ແບບນີ້ເລີຍພີ່ນ້ອງ ຈັກຈັ່ນຢູ່ເນາະ ມັນຢູ່ແບບນີ້ເລີຍເນາະພີ່ນ້ອງເນາະ. ນີ້ ມັນບໍ່ຢ້ານເລີຍ ມັນບໍ່ຢ້ານຮອດຄົນເລີຍພີ່ນ້ອງ ຈັກຈັ່ນນີ້. ເບິ່ງບ່າວຄຳຊິຈັບເອົາເດີພີ່ນ້ອງເນາະ ໄດ້ຫຼືບໍ່ໄດ້ເນາະ. ໄດ້ແລ້ວ ບ່າວຄຳຈັບເນາະ ນີ້ ໄດ້ເລີຍພີ່ນ້ອງ ຈັບເອົາກໍໄດ້ພີ່ນ້ອງ ຈັກຈັ່ນຫຼາຍເນາະ. ວິທີນີ້ເຂົາກວບເອົາພີ່ນ້ອງ ເດ້ ໄດ້ແລ້ວພີ່ນ້ອງ ເດ້ ໄດ້ແລ້ວ ໝານແລ້ວ ໝານແລ້ວ ໝານແລ້ວເນາະ. ກວບອີກ ໄດ້ອີກນີ້ ໝານອີກ. ແບບນີ້ກໍຫາຈັກຈັ່ນເນາະ ແຖວບ້ານເຮົາພີ່ນ້ອງ. ເຮັດເບິ່ງພີ່ນ້ອງ ໝານຫຼືບໍ່ໝານເດີ. ນີ້ ໄດ້ແລ້ວພີ່ນ້ອງ ໄດ້ແລ້ວນີ້ເນາະ. ເພາະວ່າເຂົາມາກວບຈັກຈັ່ນພີ່ນ້ອງ ແຕ່ເກົ່າກໍເຂົາເຮັດມີຕັງ ກໍເລີຍວ່າມັນແບບໂຄກໄປນີ້ນະ ຈັກຈັ່ນມັກຢູ່ພີ່ນ້ອງເນາະ. ສະບາຍດີຄັບ ສະຫວັດດີເດີ ສະບາຍດີທາງພາກລາວເດີ ສະຫວັດດີທາງພາກໄທ ຫຼືຢູ່ໃນຕ່າງປະເທດ ຍິນດີຕ້ອນຮັບເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ເອົາ ເປີດຮູບເປີດພາບມາກໍມາພົບພໍ້ກັບບ່າວຄຳສະໄໝຊົນນະບົດຄືເກົ່າເດີພີ່ນ້ອງ. ຂອບຄຸນ FC ທຸກໆຄົນເນາະ ທີ່ເຂົ້າສູ່ຊ່ອງບ່າວຄຳສະໄໝ Channel ຊົນນະບົດພີ່ນ້ອງເນາະ. ມື້ນີ້ກໍບ່າວຄຳຝາກພີ່ຝາກນ້ອງເນາະ ມາຕິດຕາມແບບເຂົາເອົາຈັກຈັ່ນແຖວຊົນນະບົດພີ່ນ້ອງ ກໍເລີຍວ່າແບບເຂົາບໍ່ໃຊ້ຕັງເລີຍເນາະ ແລ້ວກໍເຂົາເອົາຖົງຢາງມາກວບເອົາພີ່ນ້ອງ. ຕິດຕາມນຳກັນເດີພີ່ນ້ອງ ຫຼືວ່າ FC ທຸກຄົນ ຍິນດີຕ້ອນຮັບທີ່ເຂົ້າຊ່ອງບ່າວຄຳສະໄໝ Channel ຊົນນະບົດເດີພີ່ນ້ອງເນາະ. ຕິດຕາມໄປນຳກັນເລີຍພີ່ນ້ອງ. ສະບາຍດີພີ່ນ້ອງເດີ ສະຫວັດດີເນາະ ສະບາຍດີທາງພາກໄທ ຫຼືສະຫວັດດີທາງພາກລາວ ຢູ່ໃນຕ່າງປະເທດ ຍິນດີຕ້ອນຮັບພີ່ນ້ອງ. ມື້ນີ້ບ່າວຄຳກໍຊິໄປກວບຈັກຈັ່ນພີ່ນ້ອງ ຕິດຕາມນຳກັນເດີພີ່ນ້ອງ ໄດ້ຫຼືບໍ່ໄດ້ເນາະ. ເອົາ ຕິດຕາມນຳກັນເດີພີ່ນ້ອງ ໄດ້ຫຼືບໍ່ໄດ້. ເອົາ ກວບ ກວບ ດຽວນີ້ເຂົາຫາຈັກຈັ່ນແຖວຊົນນະບົດບ້ານລາວພີ່ນ້ອງ. ເອົາ ກວບເອົາ ໄດ້ບໍ່ ໄດ້ບໍ່. ເອົາ ເຂົາຍາດກັນພີ່ນ້ອງ ເຂົາຍາດກັນ ຕິດຕາມນຳກັນເດີພີ່ນ້ອງ ໄດ້ບໍ່ໄດ້ເນາະ. ນີ້ແບບຫາຈັກຈັ່ນແຖວຊົນນະບົດບ້ານເຮົາພີ່ນ້ອງ. ໄດ້ແລ້ວ ໄດ້ແລ້ວເນາະ. ເອົາ ຕົວທີສອງນີ້ ຕົວທີສອງໄດ້ແລ້ວພີ່ນ້ອງ ຕົວທີສອງໄດ້ອີກ ນີ້ ຄ່ອຍໆເດີ ຄ່ອຍໆເດີ ໄດ້ອີກພີ່ນ້ອງ ຄົນໝານນີ້. ເອົາ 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 ຄ່ອຍໆ ຄ່ອຍໆ ເດ້ ຕົວລຸ່ມນະ. ເອົາ ໄດ້ອີກ ອັນນີ້ພີ່ນ້ອງ ໄດ້ອີກ ໝານອີກ ໝານອີກບໍ່ ໝານອີກບໍ່ ໝານຄົນ ອຸ່ນເຍີະບໍ່? ໄດ້ຫຼາຍ ໄດ້ຫຼາຍ ໄດ້ເລີຍນີ້ເນາະ ໝານ. ນີ້ພີ່ນ້ອງເນາະ ຫາມື້ນີ້ພີ່ນ້ອງ ນີ້ກວບເອົາເດ້ພີ່ນ້ອງເນາະ ບໍ່ມີຕັງພີ່ນ້ອງ ເອົາກວບເອົາເນາະ ເອົາຖົງຢາງກວບເອົາເດີພີ່ນ້ອງນີ້ເນາະ. ແບບແຖວຊົນນະບົດເຮົາເນາະ ບໍ່ມີຕັງຂາຍເນາະ ກໍເຈີເຂົາເຈົ້າຂາຍແພງ ບໍ່ມີເງິນຊື້ ກໍເລີຍວ່າກວບເອົາພີ່ນ້ອງນີ້ ເອົາຖົງຢາງ ໄອເດຍຂອງເຂົາເນາະ. ໂອ້ຍ ເຂົາກວບເອົາພີ່ນ້ອງນີ້ ກວບເອົາເນາະ ແບບແຖວບ້ານເຮົາກວບເອົາ. ໝານບໍ່? ໝານ ໄດ້ບໍ່? ໝານ ໄດ້ແລ້ວພີ່ນ້ອງນີ້. ເຂົາເຮັດແບບນີ້ເລີຍພີ່ນ້ອງເດີ ໄດ້ເລີຍ ນີ້ໄດ້ອີກພີ່ນ້ອງນີ້ ແບບນີ້ເລີຍພີ່ນ້ອງນີ້ ເປັນແນວນີ້ເນາະ ບ່ວງມັນກະຈັກຈັ່ນຢູ່ໃນເນາະ ມັນບໍ່ໄດ້ອອກເລີຍພີ່ນ້ອງເນາະ. ຫາຈັກຈັ່ນເດີພີ່ນ້ອງນີ້ ຫາຈັກຈັ່ນ ຫາຈັກຈັ່ນແຖວໂຄກພີ່ນ້ອງ. ໂອ້ ຈັກຈັ່ນຫຼາຍແທ້ເນາະ ຈັກຈັ່ນຫຼາຍແລ້ວແຖວໂຄກ ເລີ່ມມັນຮ້ອງແລ້ວເນາະ. ທາງນັ້ນໄດ້ ພຸ້ນ ຢູ່ເທິງພຸ້ນ ໄປ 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 ເຈົ້າໄດ້ລະ 10 ໂຕ ໃຫ້ຂ້ອຍໄດ້ກວບເດ້. ເອົາແມ່ ເບິ່ງ ກວບເບິ່ງ ນີ້ໄດ້ແລ້ວ ໄດ້ແລ້ວເນາະ ໝານແລ້ວ ອ້າຍເຮັດໝານແລ້ວພີ່ນ້ອງ ໄດ້ແລ້ວຈັກຈັ່ນ ຕົວທີສອງນີ້ ໄດ້ສອງໂຕແລ້ວພີ່ນ້ອງ ໄດ້ສອງໂຕແລ້ວ ໄດ້ສອງໂຕແລ້ວເດີພີ່ນ້ອງ. ໄດ້ແລ້ວ. ໂອ້ ນົກກໍຫຼາຍພີ່ນ້ອງ ຕົວນີ້ເນາະ ເພາະວ່າມັນຫາກິນຈັກຈັ່ນພີ່ນ້ອງເນາະ ນົກກໍມີເດີພີ່ນ້ອງ ຕົວນີ້. ອໍ ມັນບໍ່ຢ້ານຄົນເລີຍນົກນີ້ພີ່ນ້ອງເດ້ ບິນມາ ນົກແຖວນີ້ເນາະ ເພາະວ່າມັນຫາກິນຈັກຈັ່ນພີ່ນ້ອງ. ນົກກໍຫາກິນຈັກຈັ່ນພີ່ນ້ອງ ຕົວນີ້ເນາະ. ເອົາ ໄດ້ຫຼືບໍ່ພີ່ນ້ອງ ຕິດຕາມນຳກັນ. ໂຕທີສາມພີ່ນ້ອງ ໂຕທີສາມນີ້ໄດ້ແລ້ວ ແບບນີ້ເລີຍພີ່ນ້ອງ ຊອກຫາ ມັນຢູ່ແບບຕົ້ນໄມ້ແບບນີ້ເລີຍ ມັນຢູ່ພີ່ນ້ອງເນາະ ຊອກຫາແບບນີ້ເລີຍ ແບບນີ້ເລີຍພີ່ນ້ອງ ຈັກຈັ່ນຢູ່ເນາະ ມັນຢູ່ແບບນີ້ເລີຍນະພີ່ນ້ອງເນາະ. ນີ້ ມັນບໍ່ຢ້ານເລີຍ ມັນບໍ່ຢ້ານຮອດຄົນເລີຍພີ່ນ້ອງ ຈັກຈັ່ນນີ້. ເບິ່ງບ່າວຄຳຊິຈັບເອົາເດີພີ່ນ້ອງເນາະ ໄດ້ຫຼືບໍ່ໄດ້ເນາະ. ໄດ້ແລ້ວ ບ່າວຄຳຈັບເນາະ ນີ້ ໄດ້ແລ້ວພີ່ນ້ອງ ຈັບເອົາກໍໄດ້ພີ່ນ້ອງ ຈັກຈັ່ນຫຼາຍເນາະ. ວິທີນີ້ເຂົາກວບເອົາພີ່ນ້ອງ ເດ້ ໄດ້ແລ້ວພີ່ນ້ອງ ເດ້ ໄດ້ແລ້ວ ໝານແລ້ວ ໝານແລ້ວ ໝານແລ້ວເນາະ. ກວບອີກ ໄດ້ອີກນີ້ ໝານອີກ. ແບບນີ້ກໍຫາຈັກຈັ່ນເນາະ ແຖວບ້ານເຮົາພີ່ນ້ອງ ເຮັດເບິ່ງພີ່ນ້ອງ ໝານຫຼືບໍ່ໝານເດີ. ນີ້ ໄດ້ແລ້ວພີ່ນ້ອງ ໄດ້ແລ້ວນີ້ເນາະ ເພາະວ່າເຂົາມາກວບຈັກຈັ່ນພີ່ນ້ອງ ແຕ່ເກົ່າກໍເຂົາເຮັດມີຕັງ ກໍເລີຍວ່າມັນແບບໂຄກໄປນີ້ລະ ຈັກຈັ່ນມັກຢູ່ພີ່ນ້ອງເນາະ. ໂອ້ ເປັນຕາມ່ວນພີ່ນ້ອງເອີຍ ຈັກຈັ່ນກໍຫຼາຍອີ່ຫຼີເທື່ອນີ້ພີ່ນ້ອງເນາະ. ມັນຢູ່ແບບໂຄກໄປນີ້ເລີຍພີ່ນ້ອງເນາະ ນີ້ມັນຢູ່ແບບນີ້ເລີຍ ກໍເລີຍວ່າພວກເດັກ ພວກຜູ້ໃຫຍ່ອັນນັ້ນ ເຂົາມາເລາະເອົາຈັກຈັ່ນພີ່ນ້ອງແຖວນີ້.